ສະບາຍດີເພື່ອນໆ ເຊັ່ນເກົ່າເຊັ່ນເຄີຍ, ຄລິບນີ້ແອັດຈະມາແນະນຳວິທີການສ້າງລາຍໄດ້ສຳລັບມືໃໝ່, ຄົນທີ່ຫາກະເຂົ້າມາໃໝ່ຢູ່ໃນເວັບນີ້ ເວັບລາ FB ແລ້ວຢາກຈະມາສ້າງລາຍໄດ້ຢູ່ໃນເວັບນີ້ ແລ້ວຢາກຮູ້ວ່າມັນສ້າງລາຍໄດ້ແບບໃດ, ຊຶ່ງແອັດສະຫຼຸບຫ້າສິ່ງພື້ນຖານທີ່ທຸກຄົນເຂົ້າມາໃໝ່ຈະຕ້ອງໄດ້ຮູ້ ຫຼືຄົນເກົ່າກໍດີເນາະ ທີ່ວ່າຍັງບໍ່ທັນໄດ້ຮູ້ລາຍລະອຽດ ສາມາດເບິ່ງຄລິບນີ້ໄດ້ເລີຍ. ກ່ອນທີ່ເຮົາຈະໄປຟັງ ກະຝາກກົດໄລ ກົດແຊ ກົດ Subscribe ຊ່ອງນີ້ໄວ້ເນາະ ເພື່ອທີ່ຈະໄດ້ຮັບຂໍ້ມູນດີໆ. ສິ່ງແລກທີ່ມືໃໝ່ ຫຼືມືເກົ່າຈະຕ້ອງມີ ແລະຈຳເປັນຕ້ອງໄດ້ຮູ້ ເພາະສ່ວນນີ້ເປັນສິ່ງຈຳເປັນ ແລະສຳຄັນທີ່ສຸດສຳລັບພື້ນຖານການມີລາຍໄດ້ຂັ້ນຕອນຕໍ່ໄປ ມີຢູ່ຫ້າປະການ ຫຼືວ່າຫ້າວິທີນັ້ນເອງ. ວິທີທີໜຶ່ງນັ້ນກໍຄືວິທີການເຕີມເງິນເຂົ້າເນາະ. ສຳລັບວິທີການເຕີມເງິນເຂົ້ານີ້ ທຸກຄົນຈະຕ້ອງໄດ້ຮູ້ຢູ່ແລ້ວ ເພື່ອທີ່ເຮົາຈະນຳມາສ້າງລາຍໄດ້ຢູ່ໃນແພລດຟອມລາ FB ນັ້ນເອງ. ວິທີທີສອງກໍຄືການຂໍໂບນັດ. ຫຼັງຈາກທີ່ເຮົາເຕີມເງິນເຂົ້າມາແລ້ວ ເຮົາຈະຕ້ອງໄດ້ຮູ້ວ່າວິທີຂໍໂບນັດນັ້ນຂໍແບບໃດ ແລະຂໍຢູ່ໃສເນາະ ແລະຂໍນຳໃຜນັ້ນເອງ. ວິທີທີສາມ ວິທີເດີມພັນເກມ. ຫຼັງຈາກທີ່ເຮົານີ້ເຕີມເງິນເຂົ້າມາເປັນທີ່ຮຽບຮ້ອຍແລ້ວ ເຮົາຈະຕ້ອງຮູ້ວິທີການເດີມພັນໃນເກມ ວິທີການສ້າງລາຍໄດ້ຫຼັກໆຂອງລາ FB ນັ້ນນະ. ວິທີທີສີ່ ວິທີການນີ້ຄືສຳຄັນຫຼາຍເນາະ ກໍຄືວິທີການເຊີນເພື່ອນ ຫຼືວິທີການສົ່ງລິງໃຫ້ເພື່ອນສະໝັກ ຫຼືຄົນທີ່ສົນໃຈໃນແບບດຽວກັນກັບເຮົານັ້ນ ເຮົາເຂົ້າມາສະໝັກ. ວິທີທີຫ້າ ນັ້ນກໍຄືວິທີການຖອນເງິນ. ວິທີນີ້ຄືວິທີສຸດທ້າຍທີ່ທຸກຄົນຈະຕ້ອງໄດ້ຮູ້ສຳລັບການຖອນເງິນ ເພາະວ່າເປັນສິ່ງທີ່ເຮົານີ້ຈຳເປັນຕ້ອງໄດ້ຖອນຢູ່ແລ້ວ ເມື່ອເຮົາມີລາຍໄດ້ນັ້ນເອງເນາະ. ດຽວເຮົາໄປເບິ່ງວິທີທີໜຶ່ງ ສຳລັບວິທີການເຕີມນັ້ນເຕີມແບບໃດ ເຊິ່ງແອັດກະຈະເຮັດລາຍລະອຽດໃຫ້ເບິ່ງເນາະ. ສຳລັບວິທີການເຕີມແມ່ນໃຫ້ເຮົາຄລິກເຂົ້າໝ່ອງຄຳວ່າເຕີມເງິນ ແລ້ວມັນຈະເດ້ງມາໜ້ານີ້ ກະໃຫ້ເຮົານີ້ເລືອກຈຳນວນທີ່ເຮົາຕ້ອງການເຕີມເງິນເນາະ ບໍ່ວ່າຈະເປັນ 200,000 500,000 1 ລ້ານກີບ ໃຫ້ເຮົາເລືອກເລີຍວ່າເຮົາຢາກຈະເຕີມໃນລະດັບໃດ ຊຶ່ງໃນແຕ່ລະລະດັບມັນກໍຈະມີໂບນັດໃຫ້ແຕກຕ່າງກັນໄປ. ຢ່າງເຊັ່ນ ເງິນຝາກຄັ້ງທຳອິດ ເວລາເຮົາເຕີມເງິນເນາະ ຖ້າວ່າເຮົາຝາກ 200,000 ເຮົາຈະໄດ້ໂບນັດຢູ່ 12,000 ກີບ ແລ້ວໂບນັດສຳລັບການເຊີນຄົນໃໝ່ກໍ 13,000 ກີບ. ກໍຄືຖ້າສົມມຸດວ່າເຈົ້າເຕີມຜ່ານຊ່ອງທາງໃດຊ່ອງທາງໜຶ່ງຂອງຄົນໃດຄົນໜຶ່ງ ເຈົ້າກໍຈະໄດ້ຮັບ 12,000 ກີບເປັນໂບນັດ ແລ້ວຄົນທີ່ແນະນຳເຈົ້າຈະໄດ້ຮັບຢູ່ 13,000 ກີບ. ໂອເຄ ແລ້ວເງິນຝາກຄັ້ງທຳອິດ 500,000 ກີບ ເຮົາກໍຈະໄດ້ຮັບໂບນັດຢູ່ທີ່ 30,000 ກີບ ແລ້ວກະໂບນັດສຳລັບການເຊີນຄົນໃໝ່ກະ 30,000 ກີບ. ຊຶ່ງລາຍລະອຽດການເຕີມເງິນແມ່ນໃຫ້ເຮົານີ້ມາເບິ່ງໝ່ອງນີ້ ຫຼືສາມາດເຂົ້າໄປໃນກຸ່ມກໍໄດ້ ສຶກສາເບິ່ງກ່ອນ ແລ້ວຄ່ອຍເຕີມເງິນວ່າເຮົານີ້ຈະເຕີມໃນລະດັບໃດ. ແຕ່ວ່າພື້ນຖານຫຼັກໆຄື 200,000 ກີບນະ. ເມື່ອເຮົາຕັດສິນໃຈວ່າເຮົາຈະເຕີມໃນຈຳນວນເທົ່າໃດແລ້ວ ກະໃຫ້ເຮົານີ້ມາເລືອກເລກບັນຊີຢູ່ນີ້ເນາະ ມີຢູ່ໜ້າຕົວນີ້ ໃຫ້ເຮົາ copy ນີ້ copy ແລ້ວໄປທຳການໂອນເງິນໃນທະນາຄານຂອງເຮົາທີ່ເຮົາມີ. ຫຼັງຈາກໂອນແລ້ວໃຫ້ແຄປໜ້າຈໍໃນສ່ວນນັ້ນໄວ້. ຫຼັງຈາກນັ້ນກະມາເລືອກຈຳນວນທີ່ເຮົາເຕີມ ຕົວຢ່າງເປັນ 500,000 ກີບນະ ຫຼືເຮົາຈະກົດໝ່ອງນີ້. ຈາກນັ້ນກະໃຫ້ເຮົານີ້ເຂົ້າໄປໝ່ອງໝາຍບວກ ຕິກເຂົ້າໄປເລືອກສະລິບການໂອນເງິນຂອງເຮົາເນາະ ຕົວຢ່າງແບບນີ້. ເມື່ອມັນຂຶ້ນມາແບບນີ້ ກະໃຫ້ເຮົານີ້ກົດເຕີມເງິນດຽວນີ້. ອັນນີ້ຄືຕົວຢ່າງເດີ ໃຫ້ເຮົາກົດເຂົ້າໝ່ອງຄຳວ່າເຕີມເງິນດຽວນີ້ ກະຖືວ່າເປັນອັນສຳເລັດສຳລັບການເຕີມ. ຈາກນັ້ນໃຫ້ເຮົາມາເບິ່ງໝ່ອງປະຫວັດການເຕີມເງິນຢູ່ດ້ານລຸ່ມນີ້ເນາະ. ຖ້າວ່າມັນມີ ມັນກໍຈະຂຶ້ນໃຫ້ເຮົາຢູ່ນີ້, ຖ້າວ່າມັນບໍ່ທັນມີ ມັນກໍຍັງບໍ່ຂຶ້ນນະ. ວິທີທີສອງກໍຄືການຂໍໂບນັດການເຕີມເງິນຄັ້ງແລກຂອງເຮົາ. ຊຶ່ງໃນການເຕີມເງິນຄັ້ງແລກຂອງເຮົາ ເຮົາຈະໄດ້ຈຳນວນໂບນັດຕາມທີ່ເງິນເຮົາເຕີມເຂົ້າໄປເນາະ. ໂອເຄ ເຮົາກໍໄປເບິ່ງວິທີການຂໍໂບນັດ. ກ່ອນອື່ນກໍໃຫ້ທຸກຄົນນີ້ເຂົ້າມາທີ່ແອັບ Telegram ແລ້ວຄລິກເຂົ້າລິງທີ່ແອັດລິງໄວ້ໃຫ້ ຫຼືວ່າອັນລິງທີ່ຄົນອື່ນເອົາໃຫ້ກໍໄດ້ເນາະ. ຄລິກເຂົ້າມານີ້ ຫຼັງຈາກນັ້ນເຮົາກໍຈະແຈ້ງລາຍການໂຕນີ້ເຂົ້າໄປວ່າເຮົາມາຂໍໂບນັດໃນຈຳນວນເຮົາເຕີມເງິນເທົ່າໃດນັ້ນເອງເນາະ. ເຮົາກໍຈະບອກປານນີ້. ແອັດລືມບອກອີກແລ້ວ ໃຫ້ເຮົານີ້ແຄປຈໍໂຕນີ້ໄວ້ເນາະ ຫຼັງຈາກທີ່ເງິນມັນເຂົ້າໃນລະບົບ ຫຼັງຈາກເຮົາເຕີມເງິນແລ້ວນະ. ໂອເຄ ແຄປແລ້ວເຮົາກໍສົ່ງມາປະມານນີ້ ແລ້ວກໍແຈ້ງເພິ່ນໄປວ່າເຮົາເຕີມເງິນເທົ່ານີ້. ເພິ່ນກໍຈະແຈ້ງລາຍລະອຽດວ່າເຮົານີ້ຈະໄດ້ຮັບເງິນໃນສ່ວນໃດ. ຄືໂຕນີ້ແອັດເຕີມຢູ່ທີ່ 200,000 ແອັດກໍຈະໄດ້ຮັບໂບນັດ 12,000 ກີບໃນຊ່ອງແລກນັ້ນເອງ. ຖ້າເຮົາເຕີມ 500,000 ເຮົາກໍຈະໄດ້ຮັບໂຕ 30,000 ກີບນະ ການເຕີມຄັ້ງແລກ. ອັນນີ້ຄືວິທີທີສອງ ວິທີຂໍໂບນັດ. ວິທີທີສາມກໍຄືວິທີການເດີມພັນເກມຢູ່ໃນ ເວັບລາເອັຟບີ ເປັນວຽກຫຼັກສຳລັບການສ້າງລາຍໄດ້ຢູ່ໃນເວັບລາເອັຟບີເນາະ. ຊຶ່ງການເດີມພັນເກມນີ້ແມ່ນເຮົາຈະຕ້ອງໄດ້ໄປເບິ່ງທີ່ກຸ່ມ ເພິ່ນຈະແຈ້ງລາຍລະອຽດ ກຸ່ມຊິກນໍ ເພິ່ນຈະແຈ້ງວ່າໃຫ້ເຮົາເດີມພັນໃນຊ່ວງໃດ ແລະ ເວລາໃດ ເກມໃດນະ. ຄືຕົວຢ່າງໂຕນີ້ເນາະ ເພິ່ນຈະແຈ້ງວ່າເກມທີ 1 ເນາະ ວັນທີ 10 ເດືອນ 9 2024 ນີ້ ຄູ່ທີ 4.3 ເນາະ ເພິ່ນກໍຈະບອກລາຍລະອຽດວິທີການເຂົ້າ ວິທີການອອກຈັ່ງຊີ້ ຢູ່ໝ່ອງນີ້. ເມື່ອເຮົາເບິ່ງເຫັນຢູ່ນີ້ແລ້ວ ເຮົາກໍມີແຕ່ໄປທຳຕາມນັ້ນເອງ. ຕົວຢ່າງໂຕຄູ່ໃດຄູ່ໜຶ່ງ ຕົວຢ່າງໂຕນີ້ເນາະ ເຮົາກໍມີແຕ່ມາເຂົ້າໝ່ອງນີ້ຕາມທີ່ເຂົາເຈົ້າແຈ້ງເນາະ ແບບນີ້ ໃຫ້ເຂົ້າຕາມນີ້. ຫຼັງຈາກເຮົາກົດໝ່ອງນີ້ແລ້ວ ເຮົາກໍມີແຕ່ກົດຢືນຢັນນະ. ຄືແອດນີ້ໄດ້ກົດໄປແລ້ວ ນີ້ຄືໂຕນີ້ເນາະ ເຮົາມາເບິ່ງໝ່ອງນີ້ ປະຫວັດການຊື້ ຄືມື້ນີ້ແອດໄດ້ຊື້ໄປແລ້ວ ທີ່ວ່າເພິ່ນແຈ້ງມາ ມັນກໍຈະຂຶ້ນມາຢູ່ໝ່ອງນີ້ ໃຫ້ເຮົາລໍຖ້າຈົນກວ່າມັນຈະຄົບເວລາ ຫຼື ເວລາທີ່ສິ້ນສຸດເກມເຕະບານໂຕນີ້ເນາະ. ໂອເຄ ນີ້ກໍຄືວິທີທີສາມ ສຳລັບວິທີການເດີມພັນເກມຂອງທຸກໆມື້ທີ່ເຮົາຈະຕ້ອງໄດ້ມາເຮັດນັ້ນນະ. ວິທີທີສີ່ກໍຄືວິທີການເຊີນເພື່ອນ. ວິທີນີ້ສຳຄັນຫຼາຍສຳລັບຜູ້ທີ່ຈະລົງທຶນຢູ່ໃນນີ້. ໂຕນີ້ຕ້ອງບໍ່ພາດແນ່ນອນເນາະ. ສຳລັບວິທີທີສີ່ ວິທີການເຊີນເພື່ອນ. ໃນການເຊີນເພື່ອນແມ່ນໃຫ້ເຮົາຄລິກເຂົ້າມາໝ່ອງທີມງານເນາະ ທີມງານນີ້ ແລ້ວມັນຊິມີລິງຢູ່ດ້ານລຸ່ມນີ້ ໃຫ້ເຮົານີ້ກົດ copy ລິງນີ້ ແລ້ວເມື່ອເຮົາກົດ copy ລິງເສັດເປັນທີ່ຮຽບຮ້ອຍ ເຮົາກໍມີແຕ່ໄປສົ່ງໃຫ້ເພື່ອນໄດ້ເລີຍເນາະ. ຕົວຢ່າງສົ່ງແບບນີ້ ສົ່ງແລ້ວເຮົາກໍສົ່ງໄປໃຫ້ກັບເພື່ອນ ຫຼືວ່າຄົນທີ່ສົນໃຈຢາກຈະສະໝັກ ຫຼືວ່າຢາກຈະຫຼິ້ນເວັບໄຊນີ້ ເຂົາກໍເຂົ້າຕາມນີ້. ຊຶ່ງໃນການເຊີນເພື່ອນຈະມີຢູ່ສາມລະດັບເນາະ ລະດັບທີໜຶ່ງ ແລະ ລະດັບທີສອງ ລະດັບທີສາມ. ລະດັບທີໜຶ່ງແມ່ນເຮົາຈະໄດ້ຢູ່ 10% ລະດັບທີສອງ 5% ແລະ ລະດັບທີສາມຢູ່ 3%. ຊຶ່ງໃນແຕ່ລະດັບແມ່ນເຮົາຈະໄດ້ແບບນີ້ເນາະ ກໍຄືຖ້າວ່າເຮົານີ້ສົ່ງລິງທີ່ເຮົາມີນັ້ນສົ່ງໃຫ້ກັບເພື່ອນ ແລ້ວເພື່ອນນັ້ນໄປແນະນຳຕໍ່ ແລ້ວເພື່ອນທີ່ເຮົາແນະນຳໄປ ເຂົາໄປແນະນຳຕໍ່ ແລ້ວກະແນະນຳຕໍ່ ແນະນຳຕໍ່ ໃຫ້ຈົນມັນຄົບສາມຊັ້ນຫັ້ນນະ. ຊັ້ນທີໜຶ່ງກໍຄືຄົນແລກທີ່ເຮົາແນະນຳໂດຍຕົງ, ຊັ້ນທີສອງກໍຄືຄົນທີ່ເຮົາແນະນຳໂດຍຕົງໄປແນະນຳຕໍ່ ແລ້ວອີກຄົນທີ່ແນະນຳຕໍ່ນັ້ນໄປແນະນຳຕື່ມອີກ ມັນຈະເປັນສາມລະດັບເນາະ ກໍຄືແບບຈາກໜຶ່ງເປັນສອງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໄປເລີຍແບບນີ້ຫັ້ນເນາະ. ກໍຄືລາຍໄດ້ເຮົາຈະໄດ້ແບບນີ້ ລາຍໄດ້ໂຕນີ້ເຮົາຈະໄດ້ທຸກໆມື້ຈາກການເດີມພັນຂອງສະມາຊິກເນາະ ຊຶ່ງເງິນໂຕນີ້ຈະເປັນເງິນປັນຜົນທີ່ທາງລາເອັຟບີແບ່ງໃຫ້ໂດຍສະເພາະ ເຮົາຈະບໍ່ໄດ້ສູນເສຍຫຍັງດອກເນາະ. ວິທີທີຫ້າແມ່ນເປັນວິທີການໄປຮັບເອົາສິດທິພິເສດ VIP 1 ນັ້ນເອງ. ຄືຕອນນີ້ເຮົາຍັງເປັນ VIP 0 ຢູ່ເນາະ ໃຫ້ເຮົາຄລິກເຂົ້າໄປໝ່ອງ VIP. ຕອນນີ້ທຸກຄົນຈະເຫັນໄດ້ວ່າ ຕອນນີ້ແອັດນີ້ຍັງບໍ່ທັນບັນລຸເນາະ ກໍຄືຍັງອີກໜຶ່ງເກມ. ຊຶ່ງໃນການເຕີມເນາະ ໃນການເຕີມເຂົ້າມານີ້ ກ່ອນທີ່ເຮົາຈະເປັນ VIP ແຕ່ລະ VIP ນັ້ນ ມັນຈະຕ້ອງມີຂັ້ນຕອນມັນ ກໍຄືວ່າ ເຮົາມາເບິ່ງໝ່ອງນີ້ ເຂົ້າໝ່ອງນີ້ເນາະ ນີ້ ສຳລັບ VIP 1 ແມ່ນໃຫ້ເຮົານີ້ເດີມພັນຢູ່ທີ່ສາມຄັ້ງ ຈຶ່ງສາມາດຮັບ VIP 1 ໄດ້. ສະຫຼຸບງ່າຍໆກໍຄື ຖ້າວ່າເຮົາເຕີມ 1 ລ້ານລົງມາ ແມ່ນຈະຕ້ອງເດີມພັນສອງຫາສາມຄັ້ງເນາະ ຈຶ່ງຈະຮັບ VIP. ເຕີມ 200,000 ຈະຕ້ອງເດີມພັນຢູ່ທີ່ສາມຄັ້ງ, ເຕີມ 500,000 ຈະຕ້ອງເດີມພັນຢູ່ທີ່ສອງຄັ້ງ ຈຶ່ງສາມາດຮັບ VIP 1. ຖ້າວ່າເຕີມ 1 ລ້ານຂຶ້ນເມືອ ແມ່ນເກມດຽວ ກໍຄື VIP 2 ຖັດໄປໄດ້ເລີຍນະ ຄືໝ່ອງນີ້. ຄືໂຕນີ້ ເວລາເຮົາເຮັດຈົບພາລະກິດແລ້ວ ເຮົາກໍມາຮັບລາງວັນໂຕນີ້ໄດ້ເລີຍເນາະ ມັນຊິມີໝ່ອງລຸ່ມນີ້ໃຫ້ເຮົານະ. ຖ້າວ່າ VIP 2 VIP 2 ກໍຄືເຮົາຈະຕ້ອງມີເງິນຢູ່ໃນເງິນຕົ້ນທຶນເຮົາຢູ່ທີ່ 1 ລ້ານກີບເນາະ ເຮົາຈະຕ້ອງຮັບ VIP 2. ໃນການຮັບ ເຮົາຈະຕ້ອງໄປເດີມພັນກ່ອນໜຶ່ງຄັ້ງ ຫຼັງຈາກເຮົາເດີມພັນເສັດເປັນທີ່ຮຽບຮ້ອຍ ໃຫ້ເຮົາເຂົ້າມາຮັບໝ່ອງນີ້ທັນທີ ເຮົາກໍຈະໄດ້ເປັນ VIP 2. ຫຼັງຈາກນັ້ນ ເວລາເຮົາໄປເດີມພັນຄັ້ງຕໍ່ໄປ ເຮົາຈະໄດ້ຮັບເປີເຊັນທີ່ວ່າມັນສູງຂຶ້ນກ່ອນເກົ່າ ແລະ ເຮົາຈະໄດ້ລາຍໄດ້ທີ່ມັນເພີ່ມຂຶ້ນນັ້ນນະ. ອັນນີ້ຄືວິທີຮັບໂບນັດ VIP ແຕ່ລະຫ້ອງນະ. ມາຮອດຂັ້ນຕອນສຸດທ້າຍ ຂັ້ນຕອນນີ້ແອັດເສີມເນາະ ຂັ້ນຕອນການຖອນເງິນ. ສຳລັບວິທີການຖອນເງິນ ກໍໃຫ້ເຮົາຄລິກເຂົ້າໝ່ອງຄຳວ່າຖອນເງິນ. ລາຍລະອຽດບັນຊີໂຕນີ້ ຖ້າຂອງຜູ້ໃດບໍ່ຂຶ້ນ ກໍໃຫ້ເຮົານີ້ໄປຜູກເນາະ ຖ້າຜູ້ໃດຂຶ້ນແລ້ວກໍມີແຕ່ກົດໝ່ອງນີ້. ສຳລັບວິທີການຜູກແມ່ນແອັດໄດ້ເຮັດຄລິບໄວ້ກ່ອນໜ້ານີ້ແລ້ວ ສາມາດໄປເບິ່ງໄດ້ນະ. ເຮົາກໍມີແຕ່ມາປ້ອນຈຳນວນເງິນທີ່ເຮົາຕ້ອງການຖອນ ຕົວຢ່າງ 600,000 ແບບນີ້ນະ 600,000. ຫຼັງຈາກນັ້ນເຮົາກໍມີແຕ່ມາກົດໝ່ອງຖອນຕົວທັນທີ ແລ້ວມັນຈະເດ້ງອັນນັ້ນໜ້າໃຫ້ໃສ່ລະຫັດພິນ ຫຼື ລະຫັດຖອນເງິນ. ຖ້າວ່າໃນກໍລະນີເຮົາບໍ່ທັນໄດ້ຕັ້ງ ເຮົາກໍໄປຕັ້ງ, ຖ້າວ່າເຮົາຕັ້ງແລ້ວ ເຮົາກໍມີແຕ່ກົດຖອນ ມັນກໍຈະຖອນໃຫ້ເຮົາເລີຍທັນທີ. ໃນການລໍຮັບເງິນນີ້ ເງິນຈະເຂົ້າ ເຮົາຈະໃຊ້ເວລາຢູ່ 2 ຊົ່ວໂມງຫາ 12 ຊົ່ວໂມງ ບໍ່ເກີນນີ້ເນາະ ເງິນຈະເຂົ້າທັນທີນະ. ໂອເຄ ອັນນີ້ຄືວິທີການຖອນເງິນ ແລະ ນີ້ກໍຄືຫ້າສິ່ງພື້ນຖານການສ້າງລາຍໄດ້ສຳລັບຄົນທີ່ເຂົ້າມາໃໝ່ ທີ່ຈະຕ້ອງໄດ້ຮຽນຮູ້ໄວ້ເນາະ ເພາະວ່າຕົວນີ້ເປັນປະໂຫຍດຫຼາຍ. ສ່ວນໃດບໍ່ເຂົ້າໃຈ ກໍໃຫ້ທຸກຄົນນີ້ກັບໄປເບິ່ງວິດີໂອນີ້ຕື່ມ ຫຼື ສາມາດເຂົ້າກຸ່ມໃຕ້ຄລິບວິດີໂອນີ້ ແລ້ວທັກຫາສ່ວນໂຕກໍໄດ້ ຫຼື ຈະທັກເຂົ້າໄປໃນກຸ່ມກໍໄດ້ເນາະ. ໂອເຄເນາະ ສຳລັບຄລິບວິດີໂອນີ້ກໍຈົບພຽງເທົ່ານີ້. ຖ້າວ່າຄລິບວິດີໂອນີ້ເປັນປະໂຫຍດ ກໍຢ່າລືມກົດໄລ ກົດແຊ ກົດ Subscribe ກົດຕິດຕາມຊ່ອງນີ້ໄວ້ເດີທຸກຄົນ. ໂອເຄ ພໍ້ກັນໃນ EP ຕໍ່ໄປເນາະ ມີຫຍັງແອດຈະອັບເດດຕື່ມ. ໂອເຄ ບາຍບາຍ.